ມາຟັງສຽງທຳມະຊາດຢູ່ທີ່ບ້ານປ່າດົງ ຊົນນະບົດບົນດອຍພີ່ນ້ອງ. ມຸງໃບຕອງຄໍຄັກ ມາ ເຮົາມາເຫັນແລ້ວກໍງາມໄປອີກແນວໜຶ່ງ. ກິນຂະໜົມເດີ. ໂອ້ ເຈາະບາດບ່າຍຕັງໃນເລີຍ. ອໍ ປູກຜັກປູກນັ້ນຢູ່ນີ້ ຍາມເຊົ້າລະມູດຕຸງກີ້ໄວ້ເອີຍ ເມື່ອຍເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ມື້ນີ້ຂ້ອຍຢູ່ທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ກໍເປັນບັນຍາກາດຍາມເຊົ້າໆ ເວລາ 6 ໂມງເຊົ້າເດີທຸກຄົນເດີ. ຂ້ອຍມາບັນຍາຍຄລິບ ເປີດຄລິບຢູ່ທີ່ແຄມປ່າ ມັນແຄມບ້ານຫ້ວຍແຮດທຸກຄົນເລີຍ. ເສັ້ນທາງທາງຫຼັງຂ້ອຍນີ້ກໍຄືເສັ້ນທາງໄປບ້ານວັງພາງທຸກຄົນ. ມື້ຄືນນີ້ເຮົານອນຢູ່ທີ່ບ້ານວັງພາງນະ ເພາະວ່າຢູ່ພຸ້ນມັນມີໂຮງໝໍນ້ອຍຢູ່ຫັ້ນ ມີບ່ອນພັກ ມີອາຄານສາມຫຼັງ ພວກເຮົາກໍນອນຢູ່ຫັ້ນນະ. ມາແຕ່ເທີ ເຮົາໄປນອນຢູ່ພຸ້ນ ແລ້ວຕື່ນມື້ເຊົ້າມາເຮົາກໍເດີນທາງມາທີ່ບ້ານຫ້ວຍແຮດ ກໍມີໄລຍະທາງຢູ່ກໍປະມານ 5 ຫຼັກທຸກຄົນເລີຍນະ 5 ກິໂລແມັດ ເພື່ອຈະຮອດບ້ານຫ້ວຍແຮດ. ບ້ານຫ້ວຍແຮດເປັນບ້ານໜຶ່ງທີ່ຕິດແປະກັບເຂດປ່າສະຫງວນລະວິງລະເວີນທຸກຄົນເລີຍນະ. ທາງຫຼັງນີ້ລ້ວນແລ້ວແຕ່ເປັນປ່າສະຫງວນທັງໝົດເລີຍນະ. ຊາວບ້ານນີ້ກໍເຮັດໄຮ່ເຮັດສວນຕາມນີ້ແຫຼະ ຕາມແຄມທາງນີ້ນະ. ບ້ານຫ້ວຍແຮດເປັນບ້ານທີ່ລຶກລັບ ມີໄຟຟ້າໃຊ້ ມີສັນຍານໂທລະສັບນະ ຕິດແປະກັບອ້ອມຮອບດ້ວຍພູເຂົາທຸກຄົນນະ. ອາຊີບຫຼັກຂອງຄົນເຂດນີ້ຄືເຮັດນາໄດ໋ ເຂົາເຈົ້າໄມ່ໄດ້ເຮັດໄຮ່ ແຕ່ເຮັດໄຮ່ນີ້ບາງຄອບຄົວເທົ່ານັ້ນ ທີ່ເຂົາເຈົ້າມີນາ ຄອບຄົວທີ່ຍ້າຍມາຢູ່ໃໝ່ ແລະ ມີນາເນາະ ມີເນື້ອທີ່ທຳການຜະລິດ ມີເນື້ອທີ່ເຮັດນາ ກໍເລີຍຈຳເປັນຕ້ອງໄດ້ຖາງໄຮ່ໄປກ່ອນນະ. ອັນນີ້ຄືອາຊີບຫຼັກຂອງເຂົາເຈົ້າ. ນອກຈາກຫັ້ນກໍລ້ຽງສັດ ໂອ້ໂຫ ຄືທຸກຄົນ ຂ້ອຍຂີ່ລົດມາຮອດໝູ່ບ້ານ ໂງ່ນີ້ຫຼາຍໆເດ້ ນີ້ ອອກໄປເຊີບ້ານກຸ ບ້ານວັງພາງ ບ້ານວັດ ສຽງນົກຮ້ອງວຶ້ນຢູ່. ມາຟັງສຽງທຳມະຊາດຢູ່ທີ່ບ້ານປ່າດົງ ຊົນນະບົດບົນດອຍພີ່ນ້ອງ. ເອົາ ຟັງສຽງນົກຮ້ອງເຮົາກໍມີຄວາມສຸກລະ. ຕົ້ນໄມ້ໃບຫຍ້າ ມີຕົ້ນໄມ້ໃຫຍ່ໆໝົດເລີຍ ຢູ່ເບື້ອງນັ້ນ. ອັນນີ້ຈະເປັນໜ້າຜາທີ່ສູງຊັນ ກໍປະມານ 300-400 ແມັດພຸ້ນເດ້ ຄວາມສູງຂອງໜ້າຜາເດ້. ນີ້ ແຄມບ້ານນີ້ກໍມີກົກໝາກໄຮ ຍາມມັນກິນໝາກກໍຊ່ຳຊິຍິງເອົາແຫຼະ ນົກເປົາ ນົກກະໂດກ ນົກຂຽວຕ່າງໆ ນີ້. ອັນນີ້ຄືການທຳມາຫາກິນຂອງເຂົາເຈົ້າ. ນົກເຂົາກໍຂັນກູໆໆຢູ່ໃນຍາມເຊົ້າຍາມແລງ. ເວລາເຮົາມາບ້ານຊົນນະບົດແຫ່ງນີ້ ເຮົາຈະໄດ້ຍິນສຽງນົກຮ້ອງຕ່າງໆ. ເອົາ ບາງຄອບຄົວເຂົາເຈົ້າກະມີຈັກປັ່ນໄຟ ບາງຄອບຄົວກໍມີຈັກໂຮງສີນ້ອຍໆ ສຽງຈັກໄດ້ດັງຕຶນໆ ກໍສີເຂົ້າໃນຍາມເຊົ້ານະ. ຜູ້ເລີມີທ່າແຮງເຂົາເຈົ້າກໍເອົາ ຊື້ໂຮງສີທີ່ເຊີນ້ຳມັນ ເຕີມນ້ຳມັນນະ ຈັກນ້ອຍໆນະ ພໍໄດ້ສີເຂົ້າ ພໍຫຼຸດພົ້ນຈາກການອອກແຮງງານໜັກຂອງພັນລະຍານະ ຂອງເມນະ. ສ່ວນຫຼາຍແມ່ຍິງມັນຈະອອກແຮງງານໜັກໄດ໋ແຖວນີ້. ອັນນີ້ຈະເປັນສຽງຄຸງນະ ຄຸງທີ່ເປັນໂຕລີງດຳໆ ໂຕດຳໆ ເຫັນບໍ່ ມັນຮ້ອງວຸກໆ. ຢູ່ໃນນີ້ມັນຈະມີຖ້ຳນະ ມີຖ້ຳ ແລະ ຍາມແລງໆ ມັນຈະລົງມານີ້ ມັນຈະລົງມານອນຢູ່ແຄມຖ້ຳນະ ຢູ່ປາກຖ້ຳ ແລະ ຍາມເຊົ້າເຮົາຈະໄດ້ຍິນສຽງມັນຮ້ອງວູກໆ. ນີ້ຄືໂຕຄຸງ ຄ້າຍໆຄືລີງ ແຕ່ໂຕນີ້ຫາງຍາວ ຕິດແປະກັບແຄມບ້ານນີ້ເລີຍ ແຕ່ເຂົາເຈົ້າກໍບໍ່ໄດ້ແຕະຕ້ອງມັນນະ ມັນຄື ໃຫ້ມັນຢູ່ຕາມທຳມະຊາດຂອງມັນ. ຊາວບ້ານນີ້ຫາຢູ່ຫາກິນຕາມປ່າຕາມດົງ ກໍຫາກິນນົກປະເພດນ້ອຍໆ ນົກ ໜູ ກະຮອກ ກະແຕ ປະມານນີ້ ກໍສ່ຳຊິກິນແລ້ວ. ຫາເສື້ອກະແລັບໜູຕາມປ່າຕາມດົງນີ້ ກໍຕາມແຄມບ້ານນີ້ກໍພໍໄດ້ກິນ. ບັນຍາກາດຍາມເຊົ້ານີ້ ເມກເມາະ ອາຍນ້ຳພົ່ນຂຶ້ນຈາກໜ້າດິນ ບົນໄຫຼຂຶ້ນສູ່ທ້ອງຟ້າ ກໍງາມເດ້. ສຽງນົກຮ້ອງແຊວໆຢູ່. ແລະ ໃນການຕັ້ງບ້ານເຮືອນຂອງພີ່ນ້ອງບ້ານຫ້ວຍແຮດນີ້ກະ ເຂົາເຈົ້າກໍຖາງໄປ ໃນເມື່ອກ່ອນຈະເປັນພື້ນທີ່ໄຮ່ເຂົາເຈົ້າແຖວນີ້ນະ ຕໍ່ມາແລ້ວກະມາຢູ່ເນື້ອທີ່ດິນທີ່ເຮົາທຳການຜະລິດ ທີ່ເຮັດໄຮ່ເຮັດສວນແຫຼະນະ ຂະຫຍາຍໄປພຸ້ນນະ ເພາະວ່າຄອບຄົວແຕ່ລະປີ ແຕ່ລະປີມັນກໍຂະຫຍາຍໄປເລື້ອຍໆ. ນີ້ ອັນນີ້ຄືເຮືອນທີ່ເຂົາເຈົ້າປຸກສ້າງມາແບບຫາເຄື່ອງປ່າຂອງດົງ ຫາວັດຖຸດິບຈາກທຳມະຊາດມາປຸກສ້າງເປັນເຮືອນຫໍ. ແຕ່ວ່າເສົານີ້ກໍ ໂອ້ໂຫ ເສົາໄມ້ແກ່ນຄັກແນ່ເດ້ນີ້. ເອົາມຸງໃບຕອງເຄາະ ຕັດເອົາໄມ້ພຸງໄມ້ພາງ ຫຼືໄມ້ຊອດ ມາສັບເປັນຝາ ແລ້ວກໍສານເປັນຝາແອ້ມນະ ປູດ້ວຍຝາຄືກັນ. ກໍຕັດໄມ້ກົມໄມ້ເລ່ນລ່ຳຈາກປ່າຈາກດົງ ຈາກແຄມບ້ານນີ້ແຫຼະ ຈາກປ່າແຄມບ້ານນີ້ ມາເຮັດເປັນເຮືອນຫໍ. ກໍຢູ່ກັນແບບງຽບໆແບບນີ້ໄດ໋. ອາຊີບຫຼັກກໍຄືບາງຄົນກໍເຮັດໄຮ່ແດ່ ເຮັດນາແດ່ ຄືຂ້ອຍເວົ້າຫັ້ນແຫຼະນະ ຖ້າຫອຍຖາງໄປເທື່ອລະເລັກເທື່ອລະນ້ອຍ. ຍາມມື້ເຊົ້າມາເຂົາກໍນັ່ງຄອຍປະຕູ ແນມເບິ່ງຖະໜົນຫົນທາງ ແນມເບິ່ງຝູງງົວ ຝູງຄວາຍກຳລັງຍ່າງໄປຕາມທາງ ທີ່ຈະໄປຊອກຢູ່ຫາກິນ ເຂົາເຈົ້າກໍປ່ອຍໄປຕາມທຳມະຊາດໄດ໋. ງົວຄວາຍເທົ່ານີ້ ປຸ ນັບແຕ່ເລີ່ມແຕ່ນີ້ໄປກໍເປັນທົ່ງນາ ທົ່ງນາຂອງຊາວບ້ານຫ້ວຍແຮດເຮົາ. ເຮົາຈະເຫັນເມກເມາະໃນຍາມເຊົ້າ ໄດ້ຍິນສຽງນົກເຂົາຂັນ ມັນກະສຸດທີ່ຈະມີຄວາມສຸກແລ້ວ ໃຊ້ຊີວິດຢູ່ບ້ານປ່າບ້ານດົງ ເຖິງວ່າບ້ານພູດອຍກໍຕາມ ເຂດຫ່າງໄກສອກຫຼີກກໍຕາມ ແຕ່ວ່າເຂົາເຈົ້າມີຄວາມສຸກກັບການດຳລົງຊີວິດຢູ່ເຂດນີ້. ເຂົາເຈົ້າມີນາເຮັດ ມີໄຮ່ເຮັດ ແລ້ວກະມີບ່ອນທຳມາຫາກິນ ບ່ອນຊອກຢູ່ຫາກິນ ມີບ່ອນຊ່ອນປາ ມີບ່ອນຫຶ່ນ ມີພູຫຶ່ນ ພູຜາທີ່ຈະໄປຫາເຄື່ອງປ່າຂອງດົງ ໄປຫາເຄື ໄປຫາຮາກໄມ້ສະໝຸນໄພຕ່າງໆ ມາປິ່ນປົວພະຍາດໃນຍາມເຈັບເປັນອື່ນໆໄດ໋. ເຂົາເຈົ້າມີຄວາມຮູ້ທາງດ້ານຢາພື້ນເມືອງແຖວນີ້. ອັນນີ້ງົວຄວາຍ ງົວເຂົາເຈົ້າຫຼາຍເດ້ ງົວຄວາຍນີ້ກໍມີຫຼາຍໄປເລີຍ ຫຼາຍອີ່ຫຼີນີ້ແມ່ນງົວກັບແບ້ແຖວນີ້. ອັນນີ້ຄືອາຊີບເສີມທີ່ເຂົາເຈົ້າເຮັດນະ. ຄອກໄກ່ເຂົາເຈົ້າກໍເຮັດນ້ອຍໆ ຊ່ຳນີ້ແຫຼະ ບັນຈຸໄກ່ກໍປະມານ 10 ໂຕ 20 ໂຕກໍເຕັມ. ອັນນີ້ ອໍ ມຸງໃບຕອງເຄາະ ຄັກ ເຮົາມາເຮັດແລ້ວກໍງາມໄປອີກແນວໜຶ່ງ. ນີ້ ຄັນໄດກໍເຮັດແບບນີ້ໄດ໋. ອໍ ບັນຊອນ ຈາໂດຍແລ້ວບໍ່? ຍັງ ຍັງບໍ່ໄດ້ຈາ. ອໍ ຕະສະໄຣຕະເນຍ ຄືຕະມົນຕະອາຍ ໄອ້ຕະກໍໄອ້ຢາປະນຸກອງລະ ໄອ້ນີ້ລະ ບໍ່ສະບາຍ. ລະ ອາມຍັງຄືລະຄູໄປເປົາຢູ່ລະ ລະແຊງປະຕະຊົນພວງເປົາ ຄືລະ ຄືຕັ້ງແຕ່ໄອ້ລຶຫຳ ລະເອົາປະນາຍເອົາດົງໄລໃນ. ອໍ ດົງອາມຽງ. ອາມຽງລະປະແທ ເຕົ້າ ປະຈອກປອງ ບໍ່ໄດ້ແຫຼະ ອຳປະຈອກປອງ ເພາະດົງກຶແລະໄອ້ຄູ ທີ່ໃຫ້ຈາໄອ້ຊ່ວຍໄດ້. ອໍ ໄປປູກມັນຕົ້ນ. ເຈີລະ ມັນໃຫ້ກຶເບິ່ງກຶຕະຊະໄຣແຫຼະ ຕະແຫຼະເມົາອີແນນ. ລະໄອ້ໜຶ່ງລະດາວລະ ກຶໃຊ້ເອົາໃນເລີຍ ຕະມັນຈູນ ປະແລະ ປະແລະວິນໄໝ? ໜຶ່ງກອງອະ. ອໍ ຈະມາມາໃນລະ ຈາຕະເລັມບິ ທຳເພີນເກຍ ພະຂະໄນອະ. ລະຕັ້ງແຕ່ໄອ້ນີ້ລະ ມຽງເອົາປະໄນຄົວ ເປັນພະປະໄນຄົວ. ລາວມີສະບາຍ ເປັນເຈັບເປັນໄຂ້ຕະຫຼອດເລີຍເນາະ ລະມາຢູ່ພີ້ ໃນກ່ອນ. ລູກຊາຍ ມານຳ ບໍ່ໄດ້ເຮັດໄຮ່ເຮັດນາ ຊື້ເຂົ້າກິນບໍ່? ຊື້ແລ້ວກໍຈາຕັ້ງເປັນພະອະ ຍີມຽງອະ. ອໍ ກິນນຳພໍ່ນຳແມ່ນຳອ້າຍ. ໄປໄລ່ອ້າຍລະມາແມ່ມຶງດີ ໄອ້ລະ. ກິນຂະໜົມເດີ. ຕັ້ງແຕ່ໄອ້ມາເຮືອເລີຍ. ໂອ້ ເນາະ ເມົາດາດາໄປເດີ ຈັ່ງກິເບິ່ນແລະໄອ້ຄູເປົ່າຈະແລະ ເນາະ ກີອະຄູ ອະມຽງອະກີ. ອໍ ມຽງເນາະ. ບາຣະ ບາຣະບິກອນນະ ຊ່ວຍຄືຈະປະຕະບັດພອງປະແຕະ ຄືຕະບຶນເປົ່າ. ໂອ້ ຜົວເຈົ້າກໍໄປເຮັດປູມັນຕົ້ນນຳກັນ. ເອົາ ສູ້ໆເດີ. ນີ້ຫາບຸກບືນໄອ້. ອາໄສຢູ່ເຮືອນອ້າຍ. ອາຍັງກູຕະບຶນເທົ່າຕະບຶນ. ສະຖານະຄອບຄົວເຂົາເຈົ້າກະ ອໍ ມຸງໃບຕອງຄໍຍັງໄມ້ ໃບຕະດົງນີ້ເນາະ ກໍບໍ່ໃຫ້ເນາະ. ເຕົ້າ ແລະຮູ້ນຳກີອະ ມຽງຄືເມົາຊ່ວຍ ກໍລະມອງຄືລະບາເມົາ ເມົາບາດເບືອນີ້ເຕີປະ ແລະເບິ່ນແຍະເປັນໄຊໃນ ແລະເບິ່ນເຕີມຈິເບືອນີ້ຫາແນວກະແຍກຍາວໄປບາຍ ກໍຍັງໃໝ່ໆຢູ່ເນາະ. ຫາກໍໄດ້ເດືອນໜຶ່ງສອງເດືອນນີ້ແຫຼະ. ເບິ່ນເດ້ ດົງມຽງໄປເນາະ ໝູຢາງນະ. ກິນເອົາໄອ້ນະ. ເອົາ ເອີຍ ຜູ້ນີ້ລາວມີສະບາຍທຸກຄົນນະ ນະ ເຈັບເປັນເອັນອຸ່ນ. ຜູ້ນີ້ກໍໄປຫາເງິນ ໄປປູກມັນຕົ້ນຢູ່ປູ້ ຢູ່ເຂດທົ່ງເພັງນະ ພໍ່ກັບແມ່ ມີແຕ່ພໍ່ກັບແມ່ຢູ່ນີ້ນະ ມາຢູ່ເນາະ. ອັນນີ້ເຮືອນຫຼັງນີ້ຄືເຮືອນອ້າຍລາວນະ ເຮັດເຮືອນຫຼັງນີ້ ຫາກໍເຮັດໄດ້ປະມານເດືອນໜຶ່ງສອງເດືອນນີ້ແຫຼະ ເຮືອນຫຼັງນີ້. ອ້າຍກັບຜົວລະໄປປູກມັນຕົ້ນຢູ່ປູ້ເຂດທົ່ງເພັງນະ ມີຫົວບ້ານເພິ່ນແຫຼະ ລາວກໍມາແຕ່ບ້ານອື່ນດະ ໄປເອົາຜົວຢູ່ບ່ອນອື່ນ. ເຈັບເປັນອຸ່ນມາກໍມາ ພໍ່ແມ່ ແລ້ວກໍຍາດຕິພີ່ນ້ອງເບິ່ງແຍງຢູ່ພີ້ ຄອບຄົວທີ່ມີຖານະອຸດົມສົມບູນນະ ຄົນກໍເລີຍມາພີ້ແຫຼະ ເຮືອນເພາະ ເຮືອນປູ່ເຮືອນຍ່າຢູ່ພຸ້ນກໍມັນຂາດເຂີນ ມີກຸ້ມຢູ່ກິນ ກໍເລີຍພາກັນມາຢູ່ພີ້ ມີອ້າຍມີນ້ອງເບິ່ງແຍງກັນແດ່ ຜູ້ຜົວລະກໍໄປປູກມັນຕົ້ນຫາເງິນທຸກຄົນ. ອັນນີ້ເລົ່າເລື່ອງສູ່ກັນຟັງ ຕາມປະສົບພົບພໍ້ເຫດການໃນແຕ່ລະມື້ທຸກຄົນ. ເອົາ ມີຫ້ອງນ້ຳໃຊ້ເດີທຸກຄົນເດີ ຢ່າພາວຖາມເຖິງຫ້ອງນ້ຳ. ນີ້ ອັນນີ້ກະເຮັດເລີລາວຈຶ່ງໄດ້ເຮືອນແປນຫຼັງນີ້ ລາວໄປມີລູກຊາຍນະ ມີລູກຊາຍແລ້ວ ລູກຊາຍໄປຫາເງິນຢູ່ພຸ້ນແຫຼະ ທ່າແຂກ ເອີຍ ໄປຫາເງິນຢູ່ໂຮງງານ ຢູ່ບໍລິສັດບໍ່ເກືອ ຫາເງິນໄດ້ເງິນໄດ້ຄຳ ແລ້ວກໍຝາກມາໃຫ້ພໍ່ໃຫ້ແມ່ ແລ້ວກໍຊື້ໄມ້ໄວ້ ຊື້ກະເບື້ອງໄວ້ ຄອຍທົນໂຮມໄປແຕ່ລະປີ ແຕ່ລະປີ ກໍເລີຍເຮັດໃຫ້ໄດ້ເຮືອນຫຼັງໜຶ່ງ. ອັນນີ້ຈະເປັນເຮືອນພໍ່ເຮືອນແມ່ນີ້ ມາຢູ່ທຳອິດ ແລ້ວກໍໄປຕັດເອົາໄມ້ຈາກປ່າຈາກດົງມາ ກໍເຮັດເຮືອນຫຼັງນີ້ ເຮືອນຫຼັງມຸງໃບຕອງຄໍນີ້. ຫຼັງຈາກນັ້ນ ແຕ່ເອົາເມ ເອົາເມມາກໍປະໃຫ້ເມກໍຢູ່ນີ້ ກັບແມ່ຍ່າ ກັບພໍ່ປູ່ແມ່ຍ່າ ຜູ້ຜົວໄດ້ໄປຫາເງິນ. ອັນນີ້ຄືຄວາມອົດທົນ ຄືການ ຄວາມທະເຍີທະຍານຈັກໄດ້ທຸກຄົນນະ. ເຖິງວ່າຢູ່ບ້ານປ່າບ້ານດົງບ້ານພູດອຍກໍຕາມ ເຂົາເຈົ້າມີຄວາມສາມາດໄປຫາເງິນຮັບຈ້າງຂາຍແຮງນະ ພຸ້ນແຫຼະ ໃຊ້ຊີວິດຢູ່ໃນເມືອງກໍເປັນປີ 2 ປີ ຫຼື 3-4 ປີ ເພື່ອຊິໄດ້ເຮືອນຫຼັງໜຶ່ງຊ່ຳນີ້ ເຮືອນແປນມາ ໄດ້ເຮືອນແປນລະ ປັດຈຸບັນນີ້ຄືນີ້ ເກມຊື້ລົດ ເຂົາເຈົ້າກໍຊື້ລົດໄຖນາ ລົດໄຖເດີນຕາມມາ ເພື່ອພຸ້ນແຫຼະ ທຳການຜະລິດເຮັດນາພຸ້ນແຫຼະ. ເອົາ ນາກໍນາຕີນຜາພີ່ນ້ອງ ເຮັດໃນເລີ່ມມັນກໍມ່ວນ ເຮັດໃນເລີ່ມມັນກໍມີຄວາມສຸກຢູ່ດີ ຂໍພຽງແຕ່ຢູ່ດີມີແຮງ ມີເຈັບເປັນໄຂ້ກໍໂອເຄແລ້ວ ໃຊ້ຊີວິດຢູ່ບ້ານນອກບ້ານນາເຮົາ ເຖິງວ່າຊິເປັນພູດອຍກໍຕາມນະ ເຂົາເຈົ້າເຄີຍຢູ່ໃນນີ້ແລ້ວນະ ເຮັດໃນເລີ່ມມັນກໍຢູ່ສະບາຍຢູ່ດີນະ. ຄັນວ່າເປັນເຈັບເປັນໄຂ້ກະ ເຂົາເຈົ້າກະ ຄວາມເຊື່ອຖືງົມງາຍ ເຂົາເຈົ້າກໍຍັງບໍ່ໄດ້ປະ ເຂົາເຈົ້າກໍຍັງເຊື່ອຖືຢູ່ສ່ວນໜຶ່ງ ກໍເລີຍເຍົາກັນໄປ ບາງເທື່ອກໍດີ ບາງເທື່ອກໍຈ້ຳຜີຕາມຫົວໄຮ່ປາຍນາ ນັ້ນໃດ ມັນຄືອັນຄວາມເຊື່ອຖືຂອງເຂົານະ. ເອົາ ເຮືອນນີ້ກໍມີແຕ່ເສົາໄມ້ແກ່ນຄັກແນ່ເລີຍ ນີ້ ຝັງຊ່ຳນີ້ ເພື່ອເປັນເລິກໆ ເຂົາຈັ່ງຝັງ ເພາະວ່າປ້ອງກັນຟ້າລົມຝົນຕົກຢູ່ແຖວນີ້ ພາຍຸແຮງແຖວນີ້. ເອົາ ລົມແຮງກໍເລີຍເຮັດໃຫ້ມັນແໜ້ນໜາຖາວອນແດ່. ໂອ້ ຄັກເຮືອນ ທຳມະຊາດກໍງາມ. ນີ້ການຕຳເຂົ້າຕຳນ້ຳ ເຂົາເຈົ້າກໍບໍ່ໄດ້ຕຳແຫຼະ ສີເອົາ. ກັນໂຕເກະອະລຶກແກ ອະລຶກບໍ່? ອະລຶກເນາະ. ຈ້າເນີມໂດຍ ຈ້າເນີມ ລະແວດເຈົ້າ ໄດ້ອາຫານຫຍັງ? ນີ້ ຈາກແກ້ວນຳເນີ ຂອບໃຈເດີ ຂອບໃຈ. ເອົາ ເດ້ ອັນນີ້ຄືລົດທີມງານເຮົາມາແລ້ວກໍຈອດລົດປະໄວ້ນີ້. ອັນນັ້ນຄືບ່ອນເກັບຟືນເຂົາເຈົ້າ ຈະມີຫ້ວຍນ້ອຍໆເນາະ ສາຍນ້ຳກໍໄຫຼມາແຕ່ພຸ້ນລະ ແຕ່ປ່າພຸ້ນ ຕົ້ນມະຂໍ ເຮົາເຫັນຕົ້ນຂໍຢູ່ເທິງ. ໂອ້ ເຈາະບາດບ່າຍຕັງໃນເລີຍ. ໂອ້ ປູກຜັກປູກນັ້ນຢູ່ນີ້ ຍາມເຊົ້າລະມູດຕຸງກີ້ໄວ້ເອີຍ ເມື່ອຍເນາະ. ກ້ວຍເຖົ້າມູດໂຣຍສະເດົາ ແຕ່ກະນຳ ແຕ່ກະລາຍຫັ້ນ. ອໍ ຢູ່ບ້ານເຈົ້າ ຢູ່ກັບລູກກັບລູກຊາຍລູກໃພ້ ໃຊ້ຊີວິດຢູ່ແບບສະບາຍໆຢູ່ນີ້ແຫຼະ ເຮືອນຫຼັງນ້ອຍໆ. ແມ່ເຖົ້າຈະນອນຢູ່ພຸ້ນໄດ໋ ແມ່ເຖົ້າ ຜູ້ເປັນແມ່ເຖົ້າ ເພາະວ່າລາວຕ້ອງຢູ່ກັບຟືນກັບໄຟໄດ໋. ຍາມໜາວໆມາລາວຈະຜິງໄຟ ໄກ່ລາວກໍຫຼາຍໆເດ້ ໄກ່ ພຸ້ນ ຄອກໄກ່ລາວຢູ່ເທິງພຸ້ນ. ມີໂຮງສີນີ້ ເອົາຊື້ນ້ຳມັນແອັດຊັງມາກະລິດໜຶ່ງ 50,000 ນະ ຢູ່ພີ້ເດ້. ເຮົາເຕີມມື້ວານຢູ່ບ້ານກະເຕາະນີ້ ກັບມື້ກ່ອນໆຢູ່ບ້ານກະເຕາະນັ້ນກະລິດໜຶ່ງ 45,000 ຢູ່ພີ້ປະມານ 55 ຫຼື 60,000 ພຸ້ນແຫຼະຢູ່ພີ້ນະ ເພາະວ່າຫົນທາງມັນໄກ ທາງມັນຍາກ ຜູ້ເລີຍເອົາ ສ່ວນຫຼາຍເຂົາເຈົ້າອອກໄປບ້ານກະເຕາະ ອອກໄປວິລະບູລີ ແລ້ວກະເອົາຊື້ກະຕຸກ 20 ລິດ 30 ລິດ ແກ່ມາລະ ສຳລັບຜູ້ທີ່ມີລົດໄຖ ຜູ້ທີ່ມີລົດຈັກ ກໍປະມານນີ້ພີ່ນ້ອງ. ເອົາ ອັນນີ້ຄື ເດ້ ເລົ້າເຂົ້າເຂົາເຈົ້າຢູ່ພຸ້ນ ສວນເຂົາເຈົ້າກໍເຮັດແບບນີ້ນະ ປ້ອງກັນແບ້ ປ້ອງກັນໝູເຫັດເປັດໄກ່ ມີເຮົາໄປ. ເອົາ ຢູ່ນີ້ມີຢູ່ສອງຫຼັງຄາ ສອງຫຼັງຄາເຮືອນຢູ່ບໍລິເວນເຂດນີ້ ເປັນສະຖານທີ່ທີ່ຊົມວິວນະ. ຖ້າວ່າເຮົາເລີ່ມມັກຢູ່ແບບສະຫງົບໆ ກະມາຕັ້ງບ້ານເຮືອນ ຂໍຕັ້ງນຳເຂົາເຈົ້ານີ້ກະ ປຸກສ້າງຢູ່ນີ້ກະຄັກນະ. ໄດ້ເບິ່ງທຳມະຊາດ ໄດ້ເບິ່ງໜ້າຜາ ໄດ້ຟັງສຽງນົກ ໄດ້ຟັງສຽງສັດປ່າຮ້ອງໃນຍາມເຊົ້າໆ ໃນຍາມແລງ ທຸກຄົນ. ເປັນບ່ອນທຳມາຫາກິນຂອງຊາວບ້ານ ສະໜຸກສະບາຍໃນການຫາຢູ່ຫາກິນ ຫາເຄື່ອງປ່າຂອງດົງ ຫາປູຫາປາກິນ. ເດ້ ຖືພາເຮົາໂສນເລີຍເດ້ ເຂົາເຈົ້າຈະເອົາແນວພັນນະ ຫຼືຊິເອົາແກ່ນໝາກແຕງ ໝາກອຶ ເອົາເຮົາໄປປູກຢູ່ສວນນະ. ອັນນີ້ນີ້ຄືນາເວະຂອງຜູ້ເຖົ້າ ເຂົາເຈົ້າຈະມີຢູ່ລ້າໆດອກ ຜູ້ເຖົ້ານີ້ ຢູ່ຊື່ໆມີເປັນ ຕ້ອງໄດ້ເຮັດກອກໆແກກໆໃນແຕ່ລະມື້. ເດ້ ເຮົາໂສນແລ້ວເດ້. ວິຖີຊີວິດຄົນເຖົ້າຈັ່ງຊີ້. ອັນນີ້ກໍຄືບ່ອນລ້ຽງໝູເຂົາ ເຂົາເຈົ້າຈະເຮັດໂຮເຮັດຄອກອ້ອມໄວ້ໄດ໋. ສວນຜັກໂບຜັກຫອມເຂົາເຈົ້າກໍຢູ່ເບື້ອງນີ້. ຖ້າວ່າລະດູຝົນ ເມື່ອລະຝົນຕົກແຮງ ນ້ຳມັນກໍຈະໄຫຼຕາມຮ່ອງນີ້ລົງມາ. ຍາມນັ້ນມັນກໍຄ່ອຍສະອາດແດ່ ແຕ່ວ່າຕອນນີ້ມັນນ້ຳບໍ່ທັນມາ ກະສິ່ງເປິເປື້ອນກໍຍັງຄ້າງຄາຢູ່ ດຽວມັນກໍໄຫຼໄປ. ພຸ້ນ ບ່ອນຊອກຢູ່ຫາກິນພີ່ນ້ອງ ປ່າໜໍ່ໄມ້ ປ່າກ້ວຍປ່າ ເລາະໄປຕາມຮ່ອງຂຶ້ນໄປ ມັນຊິມີນ້ຳ ນົກບິນແຊວໆຢູ່ ນົກ ໂອ້ຍ ສະອອນ ທຳມະຊາດທຸກຄົນ ອຸດົມສົມບູນ ຄົນໜ້ອຍ ສັດປ່າຫຼາຍ ກິນແນວເລີມັນກໍມີໝົດພີ່ນ້ອງ. ມາລິນໄມ້ ໜໍ່ໄມ້ ນີ້ຫາກິນເຄື່ອງປ່າຂອງດົງ ອາຫານຈາກທຳມະຊາດທັງນັ້ນເລີຍ ແຖວນີ້ ໝາກໄມ້ໝາກເຕາະເຂົາເຈົ້າກໍກິນໄປ. ຟືນຢູ່ຫັ້ນ ເຄາະໄກ່ຢູ່ຫັ້ນ. ເອົາ ຢູ່ບໍລິເວນນີ້ມີຢູ່ພຽງແຕ່ສາມຫຼັງຄາເຮືອນນີ້ແຫຼະ ອັນນີ້ສອງຫຼັງຄາ ແຕ່ໜຶ່ງຄອບຄົວ ແລ້ວໂຕພຸ້ນນີ້ ບ່ອນເອື້ອຍຜູ້ເຈັບເປັນອຸ່ນກໍຫຼັງຄາໜຶ່ງນະ ໂຕນັ້ນກໍເຮັດໃໝ່ໆ ທຸກຄົນ. ເອົາ ມາເຫັນແລ້ວກະ ເຂົາເຈົ້າຢູ່ແບບນີ້ກະ ຂ້ອຍກະຮູ້ສຶກວ່າມີຄວາມສຸກນຳເຂົາເຈົ້າແລ້ວນະ. ຫັ້ນເດ້ ເດັກນ້ອຍກະແຂງແຮງດີ ເຂົາເຈົ້າກໍມີສຸຂະພາບແຂງແຮງ. ຮອດຍາມໜ້າໜາວມາ ຊ່ວງຂ້ອຍມານະກະ ເຂົາເຈົ້າກະໃຊ້ຊີວິດຢູ່ແບບຄວາມໜາວໆເລີຍ ເຂົາເຈົ້າກະບໍ່ໄດ້ເປັນເພີເດ້ ແຂງແຮງດີເຂົາເຈົ້ານີ້ ຍອມຮັບ ສຸຂະພາບເຂົາເຈົ້າແຂງແຮງ ຄົນຢູ່ພູດອຍນະ ບໍ່ໄດ້ເປັນເຈັບເປັນໄຂ້. ເອົາ ອັນນີ້ ອີເມະເພິ່ນເຮົາໂສດແລ້ວ ອີເມະເພິ່ນ ແລ້ວເຂົາເຈົ້າຈະເອົາຝາທີ່ປູເຮືອນເກົ່າໆມາແອ້ມເອົາເລີຍ. ປະໄລເດີແມ່ຈໍ ແກ່ນ ໝາກແຕງເນາະ. ອໍ ແກ່ນກໍປູດໆນະ. ອໍ ແກ່ນກຸ້ຍ ໝາກແຕງກິ່ງ ໝາກແຕງກວາ ພຸ້ນ ມາອຶມາແຕງແລ້ວພຸ້ນ. ສຽງນົກຮ້ອງແກັກໆ ມາອຶກໍມີ ມາຢາກໍບໍ່ໄດ້ປະ ມາຄິດ ມາເຄື ສາລີລະປຸຊະນີ ຜັກບົວລະພາ ຜັກນາງຕູ ເອົາ ໝາກຖົ່ວກໍປຸນຳຫັ້ນເດ້. ຢູ່ໄປຈັ່ງຊີ້ແຫຼະ ລ້ຽງຫຼານໄປນຳ ປຸເຄື່ອງປຸຂອງຝັງໄປນຳ. ກົ້ມໆເງີຍໆ ຈັ່ງຊີ້ໄດ໋. ຈົນນີ້ມີເນື້ອທີ່ເປົ່າວ່າງ ສວນຂອງລາວ ລາວປູກຖີ່ໆເລີຍ ຫຼາຍແນວຈະປູກ. ເອົ້າ ອັນນີ້ຄືສາມສີ່ຄອບຄົວຢູ່ເບື້ອງນີ້ນະ ທີ່ເຂົາເຈົ້າຢູ່ຊົນບ້ານ. ເວລາເຮົາມາແຕ່ເມືອງບົວລະພາ ຫຼືມາແຕ່ບ້ານວັງພາງ ເຮົາຈະສຳຜັດກັບສາມສີ່ຫຼັງຄາເຮືອນນີ້ກ່ອນ ເຖິງຕິດແປະກັບສາຍທາງນີ້ແຫຼະທຸກຄົນເອີຍ. ເຂົາເຈົ້າກໍຢູ່ແບບນີ້ໄດ໋. ບ້ານຫ້ວຍແຮດນີ້ກໍຢູ່ຊົນນີ້ ມັນກໍຫຼັງຄາເຮືອນມັນຈະຕ່າງໆ ມັນຈະຫ່າງໆກັນນະ. ພຸ້ນ ຫຍັບໆເຂົ້າໄປເນີ ມັນຈະຖີ່ໆກັນໄດ້ບາດນີ້ໄດ໋. ອັນນີ້ຄືວິຖີຊີວິດຍາມເຊົ້າ. ຄືເຮົາໄດ້ເຫັນຝູງງົວຝູງຄວາຍເຂົາເຈົ້າຫຼາຍແຖວນີ້. ນາເຂົາເຈົ້າກໍມີທັນດຳ ເນື່ອງຈາກວ່າປີນີ້ເປັນປີທີ່ແຫ້ງແລ້ງ ເປັນປີທີ່ແປດສອງຫົນ ທຸກຄົນເອີຍ. ແປດສອງຫົນ ຄຳວ່າບູຮານເພິ່ນວ່າແປດສອງຫົນ ຄົນສອງເຈີ ເຍອະຢູ່ເຮັດໄຮ່ເຮັດນາແດ່ ຝົນກໍມີຕົກ ເຍອະເຮົາເມືອງຢູ່ໄປຫາເງິນແດ່ນະ. ອັນນັ້ນເຂົາເອີ້ນວ່າແປດສອງຫົນ ຄົນສອງເຈີ ເຍອະເດີນໜ້າເຮົາໃນເມືອງຫາຢູ່ຫາກິນ ເສາະຫາເງິນຄຳມາລ້ຽງຄອບຄົວນະ. ອີກໃຈໜຶ່ງກໍຄິດຮອດໄຮ່ຄິດຮອດນາ. ເອົ້າ ແນວໃດກໍຕາມສູ້ໄປນຳກັນ. ປີນີ້ເປັນ ເຖິງວ່າມັນຊິແຫ້ງແລ້ງ ດຽວນີ້ສະນັ້ນເດີນໜ້າຝົນກໍເລີ່ມຕົກ. ເອົ້າ ເຮົາເຮັດໄດ້ສ່ຳໃດເຮົາກໍເຮັດນານະ. ໄພທຳມະຊາດທຸກຄົນ ເຮົາເຮັດມີໄດ້. ອາຊີບຫຼັກຂອງເພິ່ນກໍຄືເຮັດໄຮ່ເຮັດນາ ປູກເຂົ້າລະຄົນແຖວນີ້ ແລ້ວກໍລ້ຽງສັດ ຫາເຄື່ອງປ່າຂອງດົງມາຂາຍຕາມລະດູການ. ອັນນີ້ຄືວິຖີຊີວິດທີ່ແທ້ຈິງຂອງເຂົາເຈົ້າຢູ່ເຂດນີ້. ມີ ມີໄຟຟ້າໃຊ້ ມີສັນຍານໂທລະສັບ ເຖິງວ່າຊິຍ່າງເລາະຫາກໍມີໄດ້ ສັນຍານຢູ່ນີ້ໄດ້. ເຂົາເຈົ້າຕ້ອງຢູ່ແບບນີ້ແຫຼະ. ຖ້າວ່າມີການເຈັບເປັນເອັນອຸ່ນບໍ່ ເຍອະຂ່າວຫາຍາດຕິພີ່ນ້ອງ ມີແຕ່ຝາກຄວາມທຸກຄົນ. ຖ້າວ່າເຫັນໝູ່ມາບໍ່ ຫຼືພີ່ນ້ອງມາ ຄົນບ້ານໃກ້ເຮືອນຄຽງ ກໍຝາກຄວາມນຳເຂົາເຈົ້າ. ອັນນີ້ຄືການຕິດຕໍ່ສື່ສານກັນນະ ຝາກຄວາມ ຄວາມຕໍ່ຄວາມກັນໄປນະ. ຄັນວ່າຈະໂທ ເປັນໄປບໍ່ໄດ້ແຫຼະ. ບໍ່ຫັ້ນແລ້ວກໍໄດ້ຂຽນຊື່ເຈ້ຝາກເອົາ. ຖ້າວ່າເຮົາເຍອະຂະຫຍາຍຄວາມໄປຫຼາຍໆ ເຍອະຍາດຕິພີ່ນ້ອງເຮົາໄດ້ອ່ານ ແລ້ວກໍເຍອະສະແດງຄວາມຮູ້ສຶກ ຄືຍາດຕິພີ່ນ້ອງເຮົາຮູ້ຈັກ ກໍຕ້ອງໄດ້ຂຽນຈົດໝາຍນະ. ກໍຍັງໄດ້ໃຊ້ຢູ່ໄດ໋ແຖວນີ້ ຂຽນຈົດໝາຍໃສ່ກະດາດ ແລ້ວກໍຝາກໄປນຳຍາດຕິພີ່ນ້ອງ ໃຫ້ເຂົາເຈົ້າອ່ານ ແລ້ວກໍເຂົາເຈົ້າກໍມາຢາມປະມານນີ້. ຖ້າວ່າເຈັບເປັນອຸ່ນກໍຂ່າວໆກັນປະມານນັ້ນ. ຖ້າວ່າເຮົາຢູ່ໂທລະສັບນີ້ ມີແລ້ວທຸກຄົນນີ້ ເປັນໄປບໍ່ໄດ້ລະ. ເບິ່ງສື່ອອນລາຍກໍ ຖ້າວ່າຄອບຄົວເລີ່ມມີທ່າແຮງ ມີໝໍ້ໄຟ ມີແຜ່ນແສງຕາເວັນນີ້ ມັນແຜ່ນໃຫຍ່ ກະສາກໝໍ້ໄຟໃຫຍ່ໄດ້ ກະເບິ່ງໂທລະທັດໄດ້ຄືກັນ ເບິ່ງຈານດາວທຽມທຸກຄົນເອີຍ. ອັນນັ້ນຄືການສື່ສານ ການເບິ່ງສື່ອອນລາຍທຸກຄົນເອີຍ. ເອົາ ສຳລັບວິດີໂອນີ້ກະມັນ 20 ປາຍນາທີແລ້ວ ເຮົາກະຊິໄດ້ໂຈະຄລິບຢູ່ນີ້ທຸກຄົນເອີຍ. ຂອບມຸກຂອບໃຈຍາດຕິພີ່ນ້ອງ ແລ້ວກະ FC ທັງພາຍໃນ ແລະກະຕ່າງປະເທດ ທີ່ເຮົາມາເປັນກຳລັງໃຈບ່າວສີຫອມຕະຫຼອດເລີຍນະ. ນັບແຕ່ຕົ້ນຈົນມາຮອດປັດຈຸບັນ ຂໍໃຫ້ທຸກຄົນໂຊກດີລ່ຳລວຍເດີທຸກຄົນເດີ. ພົບກັນໃນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ.